ເມນູອາຫານການກິນມື້ນີ້ ເບິ່ງນ້ອງຊາຍເພິ່ນຕ້ອນຮັບບ່າວຫຼັງຢ່າງດີເນາະ. ປາໂທ້ ໝູ່ບ້ານອັນນີ້ຢູ່ກາງປ່າ ຢູ່ໄກຈາກຕົວເມືອງນີ້ຫຼາຍກິໂລ ເປັນໝູ່ບ້ານທີ່ລຶກລັບກໍວ່າແມ່ນເນາະ ຕັ້ງຢູ່ກາງໜ່ວຍພູແບບນີ້ເລີຍ. ຂີ່ລົດລຸຍແມ່ນ້ຳ. ຕອນສວຍນີ້ຊາວບ້ານບໍ່ໄດ້ຢູ່ບ້ານ ພາກັນໄປ. ພໍ່ເຖົ້າລາວກຳລັງແຕ່ງກະຕ່າເນາະ ວິທີການຕົ້ມເຫຼົ້າເນາະ ເຫຼົ້າຂາວ. ສະບາຍເລີກະໜຶ່ມ ສະບາຍດີ. ໂອ້ ນ້ຳນີ້ ຖາມໜຶ່ງເດີ້ ໄປກິນເລີຍບໍ່ນ້ຳນີ້? ບໍ່ຕົ້ມອະ? ອັນນີ້ເນາະ ທີ່ຊາວບ້ານນະພາກັນມາຕັກໄປກິນເລີຍນະ. ກິນໄດ້ແທ້ບໍ່ເນາະ? ກິນເບິ່ງເນາະ. ໂອ້ ໂອເຄເນາະ ມື້ນີ້ ປາໂທ້ ພໍ່ພີ່ນ້ອງເບິ່ງເນາະ ເມນູອາຫານການກິນມື້ນີ້ ເບິ່ງນ້ອງຊາຍເພິ່ນຕ້ອນຮັບບ່າວຫຼັງຢ່າງດີເນາະ. ດຽວຈະໃຫ້ເບິ່ງວ່ານ້ອງຊາຍເພິ່ນນີ້ເອົາແມ່ນຫຍັງ ອາຫານການກິນແມ່ນຫຍັງແດ່ມາຕ້ອນຮັບບ່າວຫຼັງເນາະ. ນີ້ ອັນນີ້ກໍມີເຜົາໜໍ່ເນາະ ນີ້ ມີເຜົາໜໍ່ ແລ້ວກໍມີແກງຜັກກາດທີ່ອ້າຍບ່າວເພິ່ນໄປເກັບຢູ່ສວນມາ ແລ້ວກໍມີໝາກເຂືອ. ໂອ້ ໄຮໄລເລີຍນີ້ນະ ເປັນນ້ຳນະນີ້ ນ້ຳດື່ມນ້ຳກິນຢູ່ໃນນີ້ນະ. ປາໂທ້ ບໍ່ທຳມະດາເດ້ເພິ່ນນະ. ເບິ່ງແອບເຂົ້າ ແອບເຂົ້າ ປາໂທ້. ອັນນີ້ພາສາໄທເອີ້ນວ່າກະຕິບເຂົ້າເນາະ ພາສາລາວວ່າແອບເຂົ້າ. ນີ້ໃສ່ແອບບັງໄມ້ ໄມ້ສ້າງບໍ່ນີ້? ໄມ້ຫຍັງ? ໄມ້ສ້າງ ໄມ້ສ້າງເນາະ. ອັນນີ້ແມ່ນແຈ່ວເນາະ. ອໍ ອັນນີ້ແຈ່ວ ເອົາໝາກເຂືອນີ້ ບ່າວຫຼັງມັກຂະໜາດເລີຍນີ້. ນີ້ໝາກເຂືອນີ້ ເບິ່ງ ປາໂທ້ ເບິ່ງຈອງ ເບິ່ງອັນບ່ວງເມື່ອກີ້. ໂອ້ ບໍ່ທຳມະດາເລີຍນີ້. ໂອເຄ ໂອ້ຍ ໃສ່ກິນນ້ຳກ່ອນ ເປັນຕາແຊບຂະໜາດນີ້ ນີ້ນະ. ນີ້ ປາໂທ້ ໝູ່ບ້ານອັນນີ້ຢູ່ກາງປ່າ ເປັນໝູ່ບ້ານລຶກລັບເນາະ ຢູ່ກາງປ່າແບບນີ້ເລີຍ ຢູ່ກາງປ່າກາງພູແບບນີ້. ໂອ້ ຢູ່ແຄມທາງນີ້ກໍຈະມີເລົ້າເຂົ້າແບບນີ້ເນາະ. ອັນນີ້ເອີ້ນນ້ຳຫຍັງນີ້? ນ້ຳກວາງ ນ້ຳກວາງ ນ້ຳກວາງນີ້ເນາະ. ໝູ່ບ້ານນ້ຳກວາງ. ໂອ້ ແຕ່ວ່ານ້ຳແຫ້ງເນາະ. ໂອ້ ຄລິບກ່ອນ ປີກາຍນີ້ບ່າວຫຼັງໄດ້ມາໝູ່ບ້ານອັນນີ້ນະ ແຕ່ກີ້ນ້ຳບໍ່ໄດ້ແຫ້ງແບບນີ້ ນ້ຳໃຫຍ່ນະ ຂີ່ລົດລຸຍນ້ຳນີ້ເກືອບບໍ່ໄດ້ນະ ຈັກເກືອບດັບເລີຍ. ສະບາຍເລີ ຢ່າເມີແມ່ເຖົ້າ ຢ່າເລະ. ອໍ ຮອດແລ້ວເນາະ. ນີ້ ຢູ່ດ້ານລຸ່ມກໍຈະມີເລົ້າເຂົ້າແບບນີ້ເນາະ. ດຽວຈະຍ່າງທ່ຽວຊົມຢູ່ດ້ານລຸ່ມນີ້ກ່ອນນະວ່າເປັນຈັ່ງໃດ. ນີ້ ປາໂທ້ ເລົ້າເຂົ້ານະ. ໂອ້ ບ້ານຊົນເຜົ່າກະມຸນີ້ມີເລົ້າເຂົ້າຫຼາຍເນາະ. ໄປແຕ່ລະບ້ານແຕ່ລະເມືອງນີ້ ແຕ່ລະບ່ອນນີ້ ເຂົາເຈົ້າຈະແຕ່ງເລົ້າເຂົ້າໄວ້ຢູ່ນອກບ້ານແບບນີ້ນະ. ດຽວມື້ນີ້ກໍບ່າວຫຼັງກໍຈະພາມາເບິ່ງໝູ່ບ້ານນ້ຳກວາງນີ້ ແລ້ວກໍມາເບິ່ງວິຖີຊີວິດຂອງຊາວບ້ານຢູ່ນີ້ວ່າເປັນຈັ່ງໃດເນາະ. ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານທີ່ລຶກລັບກໍວ່າແມ່ນເນາະ ເພາະວ່າຢູ່ໄກຈາກຕົວເມືອງນີ້ຫຼາຍກິໂລເລີຍນະ. ເບິ່ງຟືນເຂົາເຈົ້າໄວ້ກອງຫຼັງເຮືອນ ປາໂທ້ ລຽນແຖວເປັນລະບຽບເລີຍ. ໂອ້ ເຮືອນງາມເດ້. ອັນນັ້ນໜ້າຈະແມ່ນເຮືອນທີ່ຕັ້ງໃໝ່ເນາະ. ນີ້ ທາງດ້ານນີ້ກໍຈະມີເລົ້າເຂົ້າ ມີຍຸງເຂົ້າ ຢູ່ດ້ານລຸ່ມ ບໍລິເວນດ້ານລຸ່ມກໍຈະເປັນປະມານນີ້ເນາະ. ໂອເຄ ໄປ ເຮົາໄປດ້ານເທິງຂອງໝູ່ບ້ານເລີຍ. ດຽວບ່າວຫຼັງຈະຂຶ້ນໄປດ້ານເທິງຂອງໝູ່ບ້ານເນາະ ເຂົ້າໄປໃນກາງບ້ານເຂົາ ແລ້ວກໍຢູ່ດ້ານຈອມພູຍັງມີບ້ານອີກຕື່ມ. ດຽວໄປຈັ່ງໃດກໍຕິດຕາມໄປນຳກັນ. ບ່ອນຫັ້ນເຮັດເຮືອນ. ໂອ້ ນີ້ ວິວນີ້ງາມສຸດຍອດເລີຍ. ປາໂທ້ ຂຶ້ນໄປໝູ່ບ້ານເຂົາເຈົ້າເລີຍນະວ່າເປັນຈັ່ງໃດ ຂີ່ລົດລຸຍແມ່ນ້ຳ. ໂອ້ຍ ໂອ້ ທາງລົດນີ້ ຍາມຝົນນີ້ບໍ່ໄດ້ແລ້ວໄປເນາະ ມືດແລ້ວເນາະ. ຢູ່ນີ້ມີຕົ້ມເຫຼົ້າຂາວເນາະ. ເນາະ ຂຶ້ນມາ ຂີ່ລົດຂຶ້ນມາດ້ານເທິງໝູ່ບ້ານນີ້ ວິວນີ້ງາມແທ້ງາມວ່າເລີຍ. ແຕ່ວ່າມາກະບໍ່ຄ່ອຍເຫັນຄົນຫຼາຍປານໃດນະ ເພາະວ່າຊ່ວງນີ້ຊາວບ້ານຍັງຢູ່ໄຮ່ຢູ່ສວນ ຍັງບໍ່ລຸກມາແຕ່ໄຮ່ແຕ່ສວນເທົ່າເນາະ. ຢູ່ເຂດດອຍກະຈະເປັນປະມານນີ້ເນາະ ມາຕອນສວຍນີ້ບໍ່ຄ່ອຍເຫັນຄົນນະ ປະມານ 5 ໂມງ 6 ໂມງແລງນີ້ຈຶ່ງເຫັນຄົນ ເພາະວ່າຕອນສວຍນີ້ຊາວບ້ານບໍ່ໄດ້ຢູ່ບ້ານເນາະ ພາກັນໄປໄຮ່ໄປສວນໝົດ. ລົງໄປໃນກາງບ້ານເຂົາເຈົ້າເບິ່ງວ່າເປັນຈັ່ງໃດ. ຜັກກະຫຼ່ຳປີ ໂອ້ ນີ້ ເຂົາເຈົ້າປູກຜັກກະຫຼ່ຳປີ. ປາໂທ້ ເລີ່ມແລ້ວເນາະ. ອັນນີ້ເອີ້ນຜັກຫຍັງນີ້? ຜັກຂົມ ຜັກຂົມ. ຜັກຂົມ ເຂົາປູກ. ໂອ້ ສວຍງາມກະຫຼ່ຳປີນີ້. ອໍ ໂອ້ ມາເຫັນພໍ່ເຖົ້າສານຫຍັງບໍ່. ໂອເຄເນາະ ຕອນນີ້ບ່າວຫຼັງກະຍ່າງລົງມາໝູ່ບ້ານ ແລ້ວກະມາເຫັນພໍ່ເຖົ້າລາວກຳລັງແຕ່ງກະຕ່າເນາະ ໄວ້ໃສ່ເຄື່ອງຫອມປະມານ ປະເພດໝາກເຜັດ ເປັນຜັກຖອກຜັກທຽມ ເປັນຜັກແບບນີ້ນະ ເຮັດສານເປັນກະຕ່າໄວ້ນະ. ມາເບິ່ງງານຝີມືຂອງພໍ່ເຖົ້າ. ປ້າ ພໍ່ເຖົ້າເຮັດເອງເນາະ. ພໍ່ເຖົ້າແຕ່ງນີ້ມື້ໜຶ່ງແລ້ວບໍ່ນີ້ນະ? ແລ້ວ. ແລ້ວອະ? ໂອ້ ພໍ່ເຖົ້າແຕ່ງຜູ້ດຽວເລີຍຫວາ? ເອີ ແຕ່ງຜູ້ດຽວ. ອໍ ເຮັດມື້ໜຶ່ງໄດ້ຈັກອັນ ເຮັດອັນນີ້ນີ້? ມື້ໜຶ່ງເລີຍ. ແມ່ນແຫຼະ ສອງອັນສາມອັນ. ໂອ້ ປາໂທ້ ຄືໄດ້ຫຼາຍເນາະ. ໂອ້ ເຮົາຊຳນານ ເຮົາເກັ່ງແລ້ວເນາະ ມື້ໜຶ່ງໄດ້ສອງສາມອັນພຸ້ນນະ. ອັນນີ້ເອົາໄມ້ຫຍັງເຮັດອັນນີ້? ໄມ້ເຫ້ຍ. ໄມ້ເຫ້ຍເນາະ. ວ້າວ ທົ່ງໝູ່ບ້ານນີ້ຄັກຂະໜາດເນາະ. ນີ້ ດຽວໃຫ້ອ້າຍບ່າວບຸນທ່ຽງເຮົາພາໄປ. ມື້ນີ້ກະບ່າວຫຼັງກະຈະມາເກັບພາບບັນຍາກາດເນາະ ຢູ່ທີ່ບ້ານນ້ຳກວາງນີ້ວ່າເປັນຈັ່ງໃດ. ມາເບິ່ງວ່າໝູ່ບ້ານຢູ່ເຂດນອກເມືອງ ຢູ່ເຂດດອຍນີ້ເປັນຈັ່ງໃດ ມີຄວາມແຕກຕ່າງກັບຢູ່ໃນເມືອງຫຼືບໍ່ນະ ແຕກຕ່າງກັນຫຼາຍສ່ຳໃດ ວິທີການໃຊ້ຊີວິດການເປັນຢູ່ເນາະ. ມື້ນີ້ກະຕິດຕາມໄປນຳກັນ ຍ່າງທ່ຽວຊົມໄປນຳກັນເລີຍນະພໍ່ແມ່ພີ່ນ້ອງ. ໂອ້ ນີ້ມາເບິ່ງອັນວິທີການຕົ້ມເຫຼົ້າເນາະ ເຫຼົ້າຂາວ. ນີ້ ມີການຕອງເອົາແບບນີ້ເນາະ. ໂອ້ ມີບ່ອນອາບນ້ຳ ສະບາຍເລີຍ ກະໜຶມ ສະບາຍດີ. ຖ່າຍຮູບໄປເດີ. ໂອ້ ຜູ້ສາວບໍ່ນີ້? ຜູ້ສາວຫຼືວ່າແມ່ນເອົາຜົວເອົາເມຍແລ້ວ? ເອົາຜົວແລ້ວຕິ? ບໍ່ຜົວເທື່ອ. ເອີ ເບິ່ງນ້ຳ ໂອ້ ນ້ຳກອກເຢັນເນາະ. ນ້ຳອັນນີ້ມີຕະຫຼອດອະ ບໍ່ແຫ້ງຕິນ້ຳນີ້? ບໍ່ແຫ້ງຕິ? ມີຕະຫຼອດອະ? ບໍ່ໄດ້ເສຍເງິນຕິ? ນ້ຳກອກນີ້ບໍ່ເສຍຕິ? ເສຍ ເສຍ. ເອີ ເສຍໜ້ອຍເນາະ ເສຍຫຼາຍອະ? ເສຍໜ້ອຍ. ໂອ້ ມື້ນີ້ຟ້າມືດ ຝົນຈະຕົກແລ້ວນີ້. ໂອ້ ມານີ້ຜູ້ສາວບໍ່ກ້າອາບນ້ຳລະ ໄປກ່ອນ ໄປ. ຢູ່ຕື່ມນີ້ຜູ້ສາວບໍ່ໄດ້ອາບນ້ຳແລ້ວເນາະ. ແມ່ເພິ່ນໜ້າອາຍລະ. ປ້າໂທ້ ນີ້ລະເປເຂົ້າຄືວ່າຈັກໂລແທ້ວະ ເຂົ້າເປືອກຕິເນາະ. ໂອ້ ແຂງແຮງຂະໜາດເລີຍ. ຢອມມະ ຢໍເຣ ເອີ. ໂອ້ ອັນນີ້ແຕ່ງຫຍັງນີ້? ກະບຸງ ຖົງໃສ່ເຄື່ອງເນາະ. ໂອ້ ໄກບໍ່ ໄຮ່ແມ່ເຖົ້ານະ? ໄກບໍ່? ໄກ ໂອ້ ໄກອະ. ໂອ້ ຍ່າງໄປເນາະ. ຍ່າງ. ປ້າ ຈັກຊົ່ວໂມງຍ່າງໄປນີ້? ຮອດບໍ່? ບໍ່ຮອດເນາະ. 2 ຊົ່ວໂມງໄດ້ຊາມ 2 ຊົ່ວໂມງ. 2 ຊົ່ວໂມງ. ນຶກວ່າບໍ່ຮອດຊົ່ວໂມງ ຮອດ 2 ຊົ່ວໂມງພຸ້ນເນາະ. ໃຫ້ຢູ່ນ້ຳລາພຸ້ນ. ໂອ້ ໄກເນາະ. ແມ່ເຖົ້າໄປກັບລູກສາວຕິ? ລູກໃພ້ຫຼືວ່າລູກສາວ? ຫຼານ. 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 ເອີ ໄປຕັກນ້ຳມາຕິ? ຍັງໄກບໍ່ບ່ອນຕັກນ້ຳນີ້? ຍັງໄກບໍ່ໝໍ້ນະ? ນ້ອງຈະ ເອີ ນ້ອງຈະ. ໂອ້ ສາວໜ້າອາຍ ຢອກຜູ້ສາວໜ້ອຍໜຶ່ງເນາະ. ໂອ້ ສາວເຫັນກ້ອງແດ່ໜ້າອາຍ ບ່າວຫຼັງຢອກໜ້ອຍໜຶ່ງ. ຕອນນີ້ບ່າວຫຼັງກໍມາຮອດບ່ອນທີ່ຊາວບ້ານພາກັນມາຕັກນ້ຳລະ ຍ່າງຈົນວ່າເຈັບຂາເລີຍເມື່ອຍ. ໂອ້ ນ້ຳນີ້ຖາມໜຶ່ງເດີ້ ໄປກິນເລີຍບໍ່ນ້ຳນີ້? ບໍ່ຕົ້ມອະ? ອໍ ບໍ່ຕົ້ມເລີຍ. ເບິ່ງ ເຂົາເບິ່ງເດີ້ ຈັກຕຸກ ປະໂທ້ ຫຼາຍຕຸກເນາະ. ຊາວບ້ານວ່າໄປກິນເລີຍ ເຂົາເຈົ້າວ່າບໍ່ຕົ້ມເລີຍ ສະອາດເນາະ. ດຽວໄປເບິ່ງນຳກັນ ນ້ຳບໍ່ ນ້ຳບໍ່. ດຽວເປັນຈັ່ງໃດກໍໄປເບິ່ງນຳກັນເລີຍ ວ່າເປັນຈັ່ງໃດເນາະ. ເຂົາຄືວ່າບໍ່ຕົ້ມເລີຍນະ. ບ່ອນນີ້ຕິ ບ່ອນຕັກນ້ຳນະ? ບ່ອນໃດ? ມັນນີ້ນະ ບ່ອນນີ້ອະ. ບ່ອນອັນນີ້ເນາະ ທີ່ຊາວບ້ານນະພາກັນມາຕັກໄປກິນເລີຍນະ. ລອງກິນເບິ່ງດູ ລອງກິນເບິ່ງວ່າກິນໄດ້ແທ້ບໍ່ ເປັນຈັ່ງໃດ. ດຽວເນາະ ດຽວໃຫ້ອ້າຍບ່າວລາວກິນໃຫ້ເບິ່ງ ກິນໄດ້ແທ້ບໍ່ເນາະ. ກິນເບິ່ງເນາະ. ໂອ້ ຖືວ່າບໍ່ມີການຕົ້ມເລີຍເນາະ ແມ່ນນະ? ແມ່ນລະ. ອໍ ສ່ວນຫຼາຍຢູ່ຊົນເຜົ່າແບບເຮົານີ້ກໍ ຕອນໄປໄຮ່ໄປສວນກໍຕັກແບບນີ້ໄປເລີຍ. ຕົ້ມມັນກໍຈະອາໄສນ້ຳຫຼາຍເດ້. ອໍ ຕອນຢູ່ໄຮ່ ບໍ່ໄດ້ຕົ້ມເລີຍເນາະ. ນ້ຳນີ້ບ່າວຫຼັງກໍບໍ່ຮູ້ວ່າມັນໄຫຼມາແຕ່ໃສ ຫຼືວ່າເປັນນ້ຳອອກບໍ່ບໍ. ຊາວບ້ານໃນໝົດບ້ານນີ້ພາກັນມາຕັກເອົານ້ຳຢູ່ນີ້ໄປກິນເລີຍ. ເອົາໄປກິນນີ້ໂດຍທີ່ບໍ່ຕ້ອງໄປຕົ້ມຕື່ມອີກ ບໍ່ມີການກັ່ນການຕອງເລີຍເນາະ. ຕັກໄປແລ້ວກໍສາມາດກິນໄດ້ເລີຍ. ອັນນີ້ບ່າວຫຼັງກໍມາເບິ່ງແລ້ວກໍເຫັນນີ້ເນາະ. ແຕ່ວ່ານ້ຳກອກນີ້ຢູ່ເທິງບ້ານເຂົາເຈົ້ານີ້ ອັນນັ້ນນີ້ເຂົາເຈົ້າຈະເອົາໄວ້ໃຊ້ເນາະ ແມ່ນລະ ໄວ້ລ້າງຖ້ວຍລ້າງບ່ວງ ໄວ້ຊັກເຄື່ອງ. ສ່ວນນ້ຳກິນນີ້ຈະມາເອົາຢູ່ບ່ອນນີ້ ບ່ອນນີ້ເປັນບ່ອນກິນເນາະ. ເອົາ ມາຮອດນີ້ກໍຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງ ມາເບິ່ງຕັ້ງແຕ່ຕົ້ນຈົນຈົບຄລິບ. ຈັ່ງໃດກໍຂອບໃຈຫຼາຍໆເດີທີ່ເຂົ້າມາຊົມ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຫຼັງເນາະ ໂດຍການກົດໄລ ກົດຕິດຕາມໃຫ້ບ່າວຫຼັງເນາະ ຈະໄດ້ມີກຳລັງໃຈໄປເດີນທາງໄປຖ່າຍຄລິບໃໝ່ໆ ເດີນທາງໄປຖ່າຍຄລິບວິຖີຊີວິດຂອງຊາວບ້ານຢູ່ເຂດດອຍເຂດນອກເມືອງນີ້ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈບ່າວຫຼັງເດີ. ແລ້ວກໍຂໍຝາກຕິດຕາມຊ່ອງໄທບ້ານສະຕູດິໂອເດີ. ໂອເຄ.